ມື້ນີ້ມາຕະຫຼາດ ມາເລາະຊື້ຂອງກິນກັນມື້ນີ້ນະ. ຊິພາໄປເລາະເບິ່ງຕະຫຼາດເດີມື້ນີ້ເດີ. ໝາກແອັບໂປ້ນີ້. ອັນນີ້ເຂົາຂາຍເປັນພາວ ຕົວນີ້ ພາວ 1 ດອນ 74 ເຊັນ. ແຕ່ຕົວນີ້ຂາຍເປັນຖົງ ຖົງໜຶ່ງ 3 ດອນ 77 ເຊັນ. ມີແຕ່ໜ່ວຍງາມໆ. ຜູ້ໃດບໍ່ຢາກເລືອກ ຊື້ເປັນຖົງແລ້ວກໍແລ້ວ, ຜູ້ໃດຢາກເລືອກເອົາກໍຊື້ເປັນໜ່ວຍເປັນໜ່ວຍ. ໄປທາງພຸ້ນແມ່ນອາຫານ ເປັນຊີສ ເປັນເນີຍມັນ. ມາທາງນີ້ແມ່ນໝາກກ້ຽງ. ໝາກກ້ຽງນີ້ເຂົາຂາຍເປັນຖົງຄືກັນນີ້. ຖົງໜຶ່ງນີ້ 4 ດອນ 97 ເຊັນ. ບໍ່ອຶດບໍ່ຢາກແຕ່ໝາກໄມ້ກິນພຸ້ນນະ. ໝາກນັດກໍບັກຫຼາຍ ໝາກນັດນະ. ໝາກນັດນີ້ຂາຍເປັນພາວ ພາວໜຶ່ງນີ້ 2 ດອນ 38 ເຊັນ. ໂອ້ ບໍ່ແມ່ນ ຂາຍເປັນໜ່ວຍອັນນີ້ ໜ່ວຍໜຶ່ງ 2 ດອນ 38 ເຊັນ. ນີ້ຂາຍເປັນໜ່ວຍໝາກນັດນີ້. ໝາກແຕງນີ້ຄືກັນນີ້ ເຂົາວ່າໝາກແຕງແບບຊີ້ ເຂົາເອີ້ນວ່າແຄນຕາລູບ. ໝາກແຕງອັນນີ້ນີ້ຂາຍເປັນໜ່ວຍຄືກັນ ໜ່ວຍໜຶ່ງ 1 ດອນ 97 ເຊັນ. ອັນມັນຂາຍໝາກລະແຊັງ. ນີ້ກໍແມ່ນມັນຝຣັ່ງ. ເບິ່ງດູໝາກເຜັດ ໜ່ວຍບັກໃຫຍ່. ໝາກເຜັດອັນນີ້ບໍ່ເຜັດເດີ ໝາກເຜັດຫວານ ເຂົາຮ້ອງວ່າເບວເພັບເປີ ມັນຈະບໍ່ເຜັດ. ອັນໜຶ່ງນັ້ນ 72 ເຊັນ. ອັນນີ້ກໍຂາຍເປັນອັນ ຫຼືວ່າຂາຍເປັນພາວ 72 ເຊັນ. ໂອ້ ຂາຍເປັນອັນ ນີ້ເດ້ ບອກຢູ່ນີ້ນີ້ 72 ເຊັນຕໍ່ອັນໜຶ່ງ. ໝາກເຜັດນີ້ກໍຂາຍເປັນໜ່ວຍຄືກັນ ໝາກເຜັດນີ້ ມີທັງໝາກເຜັດຂຽວ ແລ້ວກໍໝາກເລ່ນນຳ ອັນນັ້ນກໍໝາກໂມ. ອຸ້ຍ ບໍ່ອຶດບໍ່ຢາກແຕ່ໝາກໄມ້. ໝາກລະແຊັງນີ້ ໝາກລະແຊັງເປັນຖົງເປັນຖົງ. ອັນນີ້ກໍໝາກສະຕໍເບີຣີນີ້ ຂາຍເປັນກັບ ໝາກສະຕໍເບີຣີນີ້ຂາຍເປັນກັບເປັນກັບ. ເບິ່ງລາຄາກ່ອນວ່າມັນຂາຍກັບໜຶ່ງນີ້ 5 ດອນ 42 ເຊັນ ກັບອັນນີ້ 5 ດອນ 5 ດອນ 42 ເຊັນ. ແຕ່ວ່າຢ່າລືມຊື້ເຄື່ອງຢູ່ນີ້ນີ້ ມັນບໍ່ແລ້ວແຕ່ 5 ດອນ 42 ເຊັນເດີ ມັນຕ້ອງໄດ້ໄປເສຍຄ່າພາສີອີກ ເວລາໄປຫາພວກອັນນ່າ ເຂົາໄລ່ເງິນ ຈັກໄລ່ເງິນເພີ່ມພາສີຂຶ້ນໄປ 5 ດອນ 42 ເຊັນນີ້ກໍຊິຢູ່ ບໍ່ຮູ້ແລ້ວວ່າມັນຊິເປັນເທົ່າໃດ ມັນ 6 ດອນ 6 ດອນປາຍພຸ້ນແຫຼະນີ້ນະ. ເພາະວ່າຄ່າພາສີນີ້ກໍແມ່ນ 8 ເປີເຊັນ 8.5 ແລ້ວວ່າດຽວນີ້. ແມ່ນແຕ່ໝາກໄມ້ ໂຊນນີ້ໂຊນໝາກໄມ້ໝົດ ໂຊນນີ້ນະ. ແມ່ນໝາກກ້ວຍ ໝາກກ້ວຍນີ້ກໍມີສອງປະເພດອີກເດ້ ໝາກກ້ວຍ. ອັນນີ້ເຂົາຮ້ອງວ່າອໍແກນິກ ອໍແກນິກມັນຈະຂາຍ 78 ເຊັນຕໍ່ 1 ພາວ. ນີ້ເປັນອໍແກນິກ. ອັນນີ້ແມ່ນໝາກກ້ວຍທຳມະດາ ອັນນີ້ບໍ່ແມ່ນອໍແກນິກ ອັນນີ້ເຂົາໃສ່ປຸ໋ຍ. ກ້ວຍນີ້ເຂົາຂາຍພາວໜຶ່ງເທົ່າໃດວະນີ້? ຂາຍພາວໜຶ່ງ 46 ເຊັນ. 46 ເຊັນອັນນີ້. ອັນອໍແກນິກແລ້ວມັນ 70 ປາຍເຊັນ. ມັນເປັນຜັກ ເປັນຜັກ ຊີບຣອກໂຄລີກ່ອນ. ນີ້ກໍຂາຍເປັນພາວ ພາວໜຶ່ງ 2 ດອນ 57 ເຊັນ ບຣອກໂຄລີ. ໂອ້ ໂຊນນີ້ແມ່ນໂຊນຂະໜົມເດ້ນີ້. ຂະໜົມນີ້ມີສີມີສັນງາມເລີຍ ເພາະມັນເປັນຊ່ວງອັນນ່າ ຮາໂລວີນນີ້ນະ ຕົກແຕ່ງແບບຮາໂລວີນ ມີພຳກິນຢູ່ທາງໜ້າ ຕົກແຕ່ງແບບ ເອົາແຕ່ຊິເຮັດແລ້ວ ນີ້ແຫຼະມັນຊິເປັນຕາຢ້ານນະ ຮອດ ມີຮອດແມງມຸມ ມີຮອດໃຍແມງມຸມ ມີກະໂຫຼກຜີຫົວ ເບິ່ງແມ ເປັນຕາຢ້ານ ເພາະວ່າມັນເປັນຊ່ວງຮາໂລວີນ ແຕ່ວ່າກັບໜຶ່ງນັ້ນ 10 ດອນ 98 ເຊັນ ສ່ຳກັບ 11 ດອນພຸ້ນລະນີ້. ແຕ່ວ່າເສຍພາສີ ເສຍແທັກເຂົ້າໄປ ເສຍພາສີເຂົ້າໄປອີກກໍເປັນພຸ້ນແຫຼະ 11 12 ດອນພຸ້ນລະນີ້ 11 ດອນ. ອັນນີ້ກໍ 11 ດອນ ອັນນີ້ 10 ດອນ 98 ເຊັນ 11 ດອນປາຍພຸ້ນລະ ເສຍພາສີເຂົ້າໄປ. ໂຊນນີ້ມັນໂຊນຂະໜົມໝົດນະ. ນີ້ພວກໂດນັດ ເປັນໂດນັດ ເປັນກັບ ເປັນກັບ ກັບໜຶ່ງຫັ້ນ 3 ດອນ 34 ເຊັນ. ອັນນີ້ກໍຂະໜົມອີກແລ້ວນີ້ນະ ຂະໜົມມີສີມີວັນນະ ຂະໜົມງາມ. ແມ່ນແຕ່ຂະໜົມ ຜູ້ໃດມັກຂະໜົມນີ້ ບໍ່ອຶດບໍ່ຢາກ. ເອົາໄປກິນຫຼິ້ນລ້າໆກໍໄດ້ ເອົາໄປກິນກັບກາເຟກໍໄດ້. ພວກນີ້ກໍແມ່ນຂະໜົມອີກ. ໂອ້ ອັນນີ້ແມ່ນຂະໜົມຊັອກໂກແລັດ. ແຖວນີ້ນີ້ກັບໜຶ່ງ 11 ດອນ 94 ເຊັນ. ງນີ້ເພາະວ່າຖືກ ອັນນີ້ເພາະວ່າກັບໜຶ່ງ 6 ດອນ 47 ເຊັນ. Low price ວ່າຊັ້ນ ລາຄາຖືກ. ໂອ້ ອັນນີ້ກໍຊິແມ່ນຂະໜົມໝາກພ້າວບໍ່? ເປັນອັນນີ້ ຂະໜົມໝາກພ້າວ. ອັນນີ້ມັນ ອັນນີ້ຄັນຊິເວົ້າໄປກໍແມ່ນຂະໜົມເຂົ້າລິ້ມຫັ້ນແຫຼະ ໄທເມືອງຫຼວງຮ້ອງໄທເຂົ້າລິ້ມ. ອັນນີ້ຢູ່ເມືອງລາວ ເຂົ້າລິ້ມ ຢູ່ເມືອງຫຼວງ ຂະໜົມເຂົ້າລິ້ມ ກັບໜຶ່ງ 6 ດອນ 47 ເຊັນ. ຂະໜົມ ຂະໜົມ ອັນນີ້ກໍຂະໜົມຄືກັນ ຂະໜົມປັງ ຂະໜົມປັງເດ້ອັນນີ້ ກັບໜຶ່ງ 3 ດອນ 47 ເຊັນ. ມາທາງນີ້ ຂະໜົມນີ້ໃສ່ໝາກຖົ່ວເດ້ ໃສ່ທາງໃນນັ້ນມັນມີໝາກຖົ່ວ ກໍຊິເປັນແອລມອນ. 5 ດອນ 84 ເຊັນ. ໂອ້ ມັນມີ ຂະໜົມພວກນີ້ມັນມີເຟລເວີຂອງມັນ. ເດ້ ອັນນີ້ເປັນອັນນ່າ ລົດຊາດຂອງອັນນ່າ ໝາກກ້ວຍກັບໝາກຖົ່ວນີ້. ອັນນີ້ເປັນລົດຊາດຊັອກໂກແລັດ. ກັບໜຶ່ງ 5 ດອນ 84 ເຊັນ. ໂອ້ ເບິດບໍ່ຢາກອັນນີ້. ນີ້ກໍແມ່ນຂະໜົມອີກແລ້ວອັນນີ້ ມີຫຼາຍແນວຫຼາຍແບບ ລື່ນກັນອັນລະດອນ. ສ່ວນນີ້ແມ່ນຂະໜົມແມ່ນຫຍັງ? ໂອ້ ຄືຊິຫວານເນາະ ຊິແມ່ນໃສ່ນ້ຳຕານ. ທາງໃນຈັກແມ່ນຫຍັງບໍ່? ທາງໃນນີ້ຄືຊິແມ່ນພວກຊັອກໂກແລັດຊິບ ນີ້ມັນເປັນບອກວ່າຊັອກໂກແລັດຊິບທາງໃນຫັ້ນນະ ເປັນບລູເບີຣີນຳ ປະສົມກັບບລູເບີຣີ ໝາກໄມ້ສີບລູເບີຣີຫັ້ນນະ ຄືໝາກ ໂອ້ ລາຄາ 4 ດອນ 97 ເຊັນ. ຄັນມາທາງນີ້ ລາຄາ 3 ດອນ 98 ເຊັນ ຂຶ້ນກັນລະດອນ. ອັນນີ້ກໍເປັນຊັອກໂກແລັດຊິບ ແຕ່ບໍ່ຮູ້ວ່າລາຄາມັນຕ່າງກັນຈັ່ງໃດ ກໍຄືກັນ ລົດຊາດຄືກັນ ແຕ່ວ່າລາຄາຕ່າງກັນດອນໜຶ່ງ 3 ດອນ 98 4 ດອນ 97. ນີ້ໜ້າຕາກໍຄືກັນໝົດ ທຸກກັບມີສີ່ອັນ. ຝັ່ງນີ້ລາຄານີ້ກໍມີສີ່ອັນ ຝັ່ງນີ້ລາຄານີ້ກໍມີສີ່ອັນ. ມາທາງນີ້ແມ່ນຂະໜົມເຄ້ກ. ໂອ້ໂທ້ ອັນນີ້ແມ່ນເຄ້ກ ເປັນຊິນນາມອນໂຣ ລົດຊາດຊິນນາມອນ. ມີແຕ່ຂອງຫວານໆ. ຜູ້ໃດນ້ຳຕານຂຶ້ນນີ້ບໍ່ກ້າກິນອັນນີ້. ອັນນີ້ແມ່ນອັນນ່າ ເຂົ້າຈີ່ບັດນີ້. ຈີ່ນີ້ກໍຖົງໜຶ່ງ 4 ດອນ 3 ດອນ 98 ເຊັນ 4 ດອນ. ເຂົ້າຈີ່ອັນນີ້. I don't even know. I don't need. There is a jam. The muffin stuff I can freeze. Yeah, ຂະໜົມປະສົມເນີຍ ຂະໜົມປະສົມເນີຍ. ອັນນັ້ນມັນເຂົ້າຈີ່ໄປໝົດແລ້ວທາງນັ້ນ ກະເຂົ້າຈີ່. ດູ ມາຝັ່ງນີ້ເບິ່ງດູບັດນີ້ ຝັ່ງນີ້ແມ່ນອາຫານນະ. ໂອ້ ອາຫານນີ້ແບບເອົາໄປແລ້ວປີ້ງໂລດ ບາບີຄິວໂລດນີ້. ບີບສະເຕັກເບີເກີ ແບບເຂົາເອົາໃສ່ເຂົ້າຈີ່ເຮັດແຮມເບີເກີຫັ້ນແຫຼະ ເອົາໄປປີ້ງ ແລ້ວກໍເອົາຍັດໃສ່ໃນເຂົ້າຈີ່ ທັງລຸ່ມທັງເທິງ ເຂົ້າຈີ່ປົກກັດກິນໂລດ. ເຮັດສຳເລັດຮູບແລ້ວນີ້ ໄປມີແຕ່ຄຸກກິນຢ່າງດຽວໂລດ ເຮັດກິນຢ່າງດຽວໂລດ ເຂົ້າໄປໃນຄົວ ບໍ່ຖ້າໄດ້ໄປສັບໄປຊອຍຫຍັງໝົດ. ໂອ້ ນີ້ຈະເປັນໄກ່ ໄກ່ເປັນໂຕ ຂາຍເປັນໄກ່. ເປັນໄກ່ອັນນີ້ ເນື້ອໄກ່ມັນ ຈະເອົາໄປເປັນໂຕໄປຄົວກໍໄດ້ ຖົງລະສອງໂຕ ຖົງລະໂຕ ໄປຄົວ. ອັນນີ້ເຂົາຄົວແລ້ວ ອັນນີ້ຄົວສຳເລັດຮູບແລ້ວ ເປັນແບບໂອ່ງໄກ່ ເປັນໄກ່ສົດໆ ພວກນີ້ ໄກ່ບໍ່ມີກະດູກ ໂບນເລສ. ຂາໄກ່ອະ. ນີ້ມັນປີກໄກ່ອັນນີ້ ອັນໜຶ່ງ 16 ດອນ 27 ເຊັນ ຂາຍເປັນແພັກ ແພັກໃຫຍ່ກໍມີ ແພັກນ້ອຍກໍມີ ແພັກນ້ອຍ 6 ດອນ 72 ເຊັນ. ຈະເປັນປານີ້ ໂຊນນີ້ເປັນໂຊນປາ. ໂອ້ ຫຼາກຫຼາຍ ບໍ່ຢາກ ເປັນປາ ປາແມ່ນ ປາແຊມອນ ປາຊາມອນນັ້ນແຫຼະ ບ້ານເຮົາ ຢູ່ເມືອງລາວເຮົາປາຊາມອນ. ເຂົາຂາຍເປັນແພັກຄືກັນເດ້ ແພັກໃຫຍ່ນີ້ກໍແມ່ນ 18 ດອນ 19 ດອນ 20 ເຊັນນີ້ເດ້ 19 ດອນ 20 ເຊັນ ແພັກໃຫຍ່ນີ້. ແພັກນ້ອຍຕົວນີ້ນັ້ນມັນ 7 ດອນ 18 ເຊັນ. ພວກນີ້ລະມັນ 8 ດອນ 41 ເຊັນ. ແລ້ວແຕ່ໃຜມີເງິນ. ອັນນີ້ມັນທູນານັ້ນນະ ປາທູ ປາທູນາ. ໂອ້ ອັນນີ້ເຮັດເປັນແພັກໄວ້ແລ້ວ ອັນນີ້ເຂົາໝັກໄວ້ໃຫ້ແລ້ວ ເອົາໄປກິນໂລດອັນນີ້. ບໍ່ຖ້າແຕ່ໄປຊອບໄປປີ້ງ ຍັງມີເຂົາປຸງແຕ່ງໄວ້ແລ້ວນີ້ເນາະ ເອົາໄປແລ້ວກໍປີ້ງກິນໂລດແລ້ວນີ້. ຖົງໜຶ່ງ 5 ດອນ 98 ເຊັນ. ອາຫານສຳເລັດຮູບແຖວນີ້ ກຸ້ງ ຫອຍ ປູ ປາ ມີໝົດ. ນີ້ແມ່ນກຸ້ງ. ນີ້ແມ່ນອາຫານແຊ່ເຢັນໝົດ ອາຫານແຂງ. ອັນນີ້ແມ່ນສຳເລັດຮູບແລ້ວ ອັນນີ້ເອົາໄປເຂົ້າໄມໂຄຣເວບກິນໂລດ ອັນນີ້ພວກນີ້ ບໍ່ຖ້າໄດ້ໄປອຸ່ນ ໄປຕົ້ມ ໄປແກງໃຫ້ໝົດ. ໃສ່ໄມໂຄຣເວບແລ້ວກໍກິນແຫຼະ ເຂົາເຮັດສຸກມາແລ້ວ. ນີ້ແມ່ນພວກອາຫານຂອງ frozen food ພວກອາຫານແຂງ ແຊ່ແຂງ. ກຸ້ງນີ້ກໍລາຄາຂຶ້ນລະ ແຕ່ກີ້ລາຄາ 10 ດອນ 99 ເຊັນ ບັດນີ້ 13 ດອນ 42 ເຊັນລະ. ໄດ້ກໍໄດ້ຊື້ກິນແລ້ວ ບໍ່ຢາກກິນເດ້ ຂຶ້ນລາຄາໝົດລະ. ຖົງປານກາງນີ້ກໍ 5 ດອນ. 5 ດອນ ຖົງໃຫຍ່ລະແມ່ນ 13 ດອນ. ມີຫຼາຍແນວ ອັນນີ້ມັນບໍ່ທັນສຸກເທື່ອ ອັນນີ້ນະ ກຸ້ງດິບ. ອັນທີ່ນີ້ລະມັນກຸ້ງສຸກແລ້ວ ອັນນີ້ນະ ສຸກແລ້ວ ເອົາໄປລ້າງໆ ແລ້ວຈ້ຳແຈ່ວກິນໂລດ ຫຼືເອົາໄປຕົ້ມກິນອີກຕື່ມ ໃຫ້ມັນສຸກອີກຕື່ມ ອຸ່ນກໍໄດ້. ອັນນີ້ສຸກແລ້ວ ຫຼາຍແນວ. ເບິ່ງດູໂຕນີ້ ອັນນີ້ກໍ 13 ດອນ 37 ເຊັນ ແຕ່ຫາກເປັນກຸ້ງປະເພດທີ່ວ່າເຂົາບໍ່ທັນແກະຕິບໍ ຫຼືວ່າຫຍັງ ເປັນ cocktail shrimp. ໂອ້ ມັນເປັນຂອງກັບແກ້ມນີ້ນະ ມັນມີຊອສໃຫ້ພ້ອມເລີຍນີ້ ຊອສຢູ່ເຄິ່ງກາງນີ້ ແຕ່ເປັນຊອສມີຫຍັງກໍບໍ່ຮູ້ ດຽວເອົາໄປແລ້ວແກະແລ້ວຈ້ຳຊອສກິນໂລດ ກັບແກ້ມ ແກ້ມເຫຼົ້າແກ້ມເບຍ. ຫຼາຍແນວ ມີກ້າມປູ ກ້າມປູກໍມີ. ນີ້ ອັນນີ້ກໍແມ່ນໂຊນປາ ອັນນີ້ປານີ້ຖົງໜຶ່ງກໍ 8 ດອນ 97 ເຊັນ. ຮ້ອງປາທາລາເປຍ ທາລາເປຍນີ້ຄືກັບປານິນບ້ານເຮົາເລີຍຕິ ພາສາລາວ ທາລາເປຍ. ບໍ່ມີໜັງ ບໍ່ມີກະດູກເລີຍນີ້ ແກງກິນ. ລະບາດນີ້ຊິໄປເລາະຊື້ໄຂ່ເພິ່ນບາດນີ້ ຈັກມັນຢູ່ແຖວໃດໄຂ່ນີ້ກໍດີ. ຄັນໄດ້ຮູ້ວ່າອັນໃດຢູ່ທາງໃດກໍອ່ານເບິ່ງຕາມປ້າຍນີ້ ມັນຈະບອກໝົດດອກ ແຕ່ລະ aisle ແຕ່ລະຫ້ອມ ແຕ່ລະຊອຍ ມັນຈະບອກຢູ່ນີ້ວ່າເຂົາຂາຍຫຍັງແດ່ ແລ້ວເຮົາກໍຊິເລືອກໄປຕາມຊອຍນັ້ນ. ແຕ່ລະຫ້ອມມັນບອກໝົດ ແຕ່ມັນຂາຍ candy, bottled water, sports drink ໄປເລາະໄປຕາມ. ເບຍ ວາຍ ເບຍນີ້ກໍວ່າງ່າຍ ແມ່ນເບຍ. ຊື້ໄຂ່ກ່ອນບາດນີ້. ເຫັນມັກແຕກ ເຫັນບໍ່ແຕກ. ໂອ້ ໄຄແນ່ແຕກຫຼາຍ. 2 ດອນ 32 ເຊັນ. ນີ້ແມ່ນ 6 ດອນ 17 ເຊັນ. ຫຼາຍແລ້ວ ແຕ່ລະເກຣດບໍ່ຄືກັນ. ມັນມີ Jumbo White Eggs ອັນນີ້ເປັນ Large ເປັນໄຂ່ໃຫຍ່ ໄຂ່ນ້ອຍ ມັນເປັນ Medium ໄຂ່ປານກາງຊັ້ນນະ ລາຄາຕ່າງກັນ. ອັນນີ້ມັນນົມ ນົມໂຄ ນົມງົວ Cow milk. ຕົງນີ້ແມ່ນພວກເປັນຊີສ ເປັນເນີຍ ເປັນໂຢເກີດ.